ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 12 ເດືອນ 4 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 20 ໂມງ 00 ຂອງຄືນນີ້. ການພົບກັນລະຫວ່າງຄຣິສຕັນພາເລສ ອັນດັບ 14 ມີ 39 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງນິວຄາສເຊິນຢູໄນເຕັດ ອັນດັບ 12 ມີ 42 ຄະແນນ. ຄຣິສຕັນພາເລສເຈົ້າບ້ານມີຟອມການຫຼິ້ນຊ່ວງຫຼັງທີ່ຖືວ່າຄ່ອນຂ້າງຈະໂອເຄ, ມີການເກັບໄຊຊະນະໄດ້ຫຼາຍ ແລະ ບໍ່ແພ້ໃຜເລີຍໃນຫ້າເກມຫຼັງສຸດ. ເກມໃນບ້ານຂອງພວກເຂົາມັກຈະຫຼິ້ນໄດ້ຢ່າງໜຽວແໜ້ນ, ເກມຮັບຄ່ອນຂ້າງມີລະບຽບວິໄນ. ສ່ວນນິວຄາສເຊິນທີມເຢືອນ ຟອມໃນຊ່ວງຫຼັງຄ່ອນຂ້າງແກ່ງ, ມີຊະນະແພ້ສະຫຼັບກັນ, ໂດຍສະເພາະເກມເຢືອນທີ່ຍັງຄົງມີບັນຫາ, ເກມຮັບເສຍປະຕູຄ່ອນຂ້າງງ່າຍ. ຮູບເກມຄາດວ່າໜ້າຈະອອກມາແບບສູສີ, ມີໂອກາດສະເໝີຄ່ອນຂ້າງສູງ ແລະ ຍິງປະຕູກັນບໍ່ຄ່ອຍຫຼາຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຄຣິສຕັນພາເລສຈະເປີດບ້ານແບ່ງແຕ້ມກັບນິວຄາສເຊິນຢູໄນເຕັດໄປດ້ວຍສະກໍ 1 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສອງ ເຕະໃນເວລາ 20 ໂມງ 00 ຂອງຄືນນີ້. ການພົບກັນລະຫວ່າງຊັນເດີແລນ ອັນດັບ 11 ມີ 43 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງທອດແນມຮອດສະເປີ ອັນດັບ 18 ມີ 30 ຄະແນນ. ຊັນເດີແລນມີຟອມການຫຼິ້ນຊ່ວງຫຼັງທີ່ຍັງບໍ່ຄ່ອຍນິ່ງເທົ່າໃດ, ມີຊະນະແພ້ສະຫຼັບກັນ, ເກມຮັບຂອງທີມຍັງຄົງມີບັນຫາເສຍປະຕູງ່າຍ, ແຕ່ເກມໃນບ້ານຂອງພວກເຂົາຍັງຄົງພໍສູ້ໄດ້. ສ່ວນສະເປີທີມເຢືອນ ຊື່ຊັ້ນຂອງພວກເຂົາເໜືອກວ່າ, ເກມບຸກມີຄວາມອັນຕະລາຍ, ໂດຍສະເພາະຈັງຫວະການເຂົ້າທຳໄວ, ແຕ່ຟອມໃນຊ່ວງຫຼັງຂອງພວກເຂົາຍັງຄົງມີສະດຸດ ແລະ ຟອມຍັງບໍ່ຄ່ອຍນິ່ງ. ເກມນີ້ຖືວ່າເປັນເກມສຳຄັນອີກເກມໜຶ່ງ, ຖ້າຫາກພວກເຂົາບໍ່ສາມາດເກັບໄຊຊະນະ ຫຼື ເກັບຄະແນນໄດ້, ພວກເຂົາຈະຢູ່ໂຊນຕົກຊັ້ນທີ່ອັນຕະລາຍ. ຮູບເກມຄາດວ່າສະເປີໜ້າຈະເປັນຝ່າຍທີ່ຄອງບານເປີດເກມບຸກໃສ່, ສ່ວນຊັນເດີແລນອາດຈະຫຼິ້ນແບບຕັ້ງຮັບ ແລະ ລໍຈັງຫວະການຫຼິ້ນເກມສວນກັບເປັນໄລຍະ. ເກມນີ້ຄ່ອນຂ້າງສູສີ, ມີໂອກາດທີ່ຍິງປະຕູກັນຈາກທັງສອງຝ່າຍ, ແຕ່ຖ້າເບິ່ງຈາກຄວາມກົດດັນທີ່ຕ້ອງການເກັບຄະແນນ, ສະເປີພວກເຂົາມີໂອກາດທີ່ຈະຊະນະຫຼາຍກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທອດແນມຮອດສະເປີຈະບຸກມາເຊືອດເອົາຊະນະຊັນເດີແລນໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສາມ ເຕະໃນເວລາ 22 ໂມງ 30 ຂອງຄືນນີ້. ການພົບກັນລະຫວ່າງເຊລຊີ ອັນດັບ 6 ມີ 48 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງແມນເຊສເຕີຊິຕີ ຮອງຈ່າຝູງມີ 61 ຄະແນນ. ເຊລຊີເຈົ້າບ້ານມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງແຍ່ ດ້ວຍການແພ້ສີ່ຈາກຫ້າເກມຫຼັງສຸດ. ເກມບຸກຂອງທີມຍັງຄົງຝືດ, ເກມຮັບກໍພາດງ່າຍ, ຄວາມໝັ້ນໃຈຕົກຕ່ຳ. ສ່ວນຊິຕີທີມເຢືອນ ພວກເຂົາມີມາດຕະຖານການຫຼິ້ນທີ່ຄ່ອນຂ້າງສູງ, ຟອມໂດຍລວມຖືວ່າດີກວ່າ, ເກມບຸກມີຄວາມຫຼາກຫຼາຍ, ເປັນທີມທີ່ຄອງບານເໜືອກວ່າແທບທຸກທີມໃນລີກ. ຖ້າເບິ່ງຈາກຟອມການຫຼິ້ນຊ່ວງຫຼັງຂອງທັງສອງທີມ ແລະ ຄວາມໝັ້ນໃຈ, ຊິຕີພວກເຂົາຍັງຄົງເໜືອກວ່າຢ່າງຊັດເຈນ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນເຊສເຕີຊິຕີຈະບຸກມາເອົາຊະນະເຊລຊີໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.